ຣັດເຊຍສົ່ງທະຫານໄປຊ່ວຍອີຣານແລ້ວ 700,000 ນາຍ. ຂ່າວນີ້ຈິງຫຼືມົ້ວ ໄປເບິ່ງກັນທຸກຄົນ. ອີງຕາມເພຈນີ້ເນາະທຸກຄົນ ເພິ່ນເອົາມາລົງວ່າ ຂ່າວວ່າທະຫານຣັດເຊຍ 700,000 ນາຍມາຮອດອີຣານແລ້ວເຊົ້ານີ້ວ່າຊັ້ນ ຕາມຄຳສັ່ງຂອງພໍ່ໃຫຍ່ປູຕິນ. ຖ້າວ່າເປັນຈິງນີ້ກໍຫ່ວຍເນາະ ໄປໃຫ້ເຂົາຫຼິ້ນຊື່ໆໄດ໋ຫັ້ນນະ. ເພາະວ່າຫຍັງ? ຕອນນີ້ເຂົາເຮັດສົງຄາມແບບອີເລັກໂທຣນິກກັນແລ້ວ ບໍ່ມີກຳລັງພົນ ບໍ່ມີແບບທະຫານໄປປັງໆໆໆກັນແລ້ວ. ເຂົາໃຊ້ຂີປະນາວຸດຍິງຂ້າມທະວີບໄປຫາກັນ ລູກສອນໄຟ ໃຊ້ຈະຫຼວດ ໃຊ້ແອຄາຟ ເຄື່ອງບິນເນາະ ລະບົບຕໍ່ຕ້ານອາກາດພຸ້ນ. ທາງອັນອີຣານຍິງມາ ປະເທດພັນທະມິດຂອງສະຫະລັດອາເມລິກາກໍສະກັດໄວ້ຢູ່ເທິງຟ້າພຸ້ນ ປັງໆໆໆ ແຕກຢູ່ເທິງຟ້າພຸ້ນທຸກຄົນ. ເຂົາໃຊ້ສົງຄາມແບບເທັກໂນໂລຢີກັນເບິດແລ້ວ ໃຊ້ຈະຫຼວດເບິດແລ້ວ. ສົ່ງທະຫານມາ ເຂົາບໍ່ທັນໄດ້ໃຊ້ທະຫານ ຕອນນີ້ບໍ່ທັນໄດ້ມີເນາະ. ຕໍ່ໄປກໍອາດຈະໃຊ້ ເພາະວ່າຕອນນີ້ໃຊ້ອາວຸດໜັກກ່ອນ. ຕໍ່ໄປອາດຈະໃຊ້ກຳລັງພົນເຂົ້າຕໍ່ສູ້ໃນພາກພື້ນ. ແຕ່ຕອນນີ້ຜູ້ນຳອີຣານຖືກມ້ຽນແລ້ວ ຄົນທຳອິດກໍຖືກມ້ຽນແລ້ວ ແຕ່ງຕັ້ງຜູ້ໃໝ່ມາກໍຖືກມ້ຽນອີກແລ້ວ. ແລະທີ່ສຳຄັນພັນທະມິດປະເທດອື່ນໆກໍງຽບກຣິບ. ແຕ່ວ່າຂ່າວນີ້ບໍ່ຮູ້ວ່າຈິງຫຼືບໍ່ເນາະ ແຕ່ວ່າຢາກໃຫ້ທຸກຄົນຮູ້ວ່າຕອນນີ້ເຂົາຕໍ່ສູ້ກັນດ້ວຍອາວຸດນິວເຄລຍແລ້ວ.